ສະບາຍດີ. ສະບາຍດີ. ອໍ ບໍ່ໄດ້ມາຢ້ຽມມາຢາມລຸງດົນເນາະ ເປັນຈັ່ງໃດດຽວນີ້? ຄືເກົ່າຫັ້ນແຫຼະ. ເຂົ້ານ້ຳຊຳປາເຮົາ. ກໍຂາດໆເຂີນໆໄປນີ້ແຫຼະ. ອໍ ຄືເກົ່າເນາະ. ກິນໄປແນວນີ້ ຂາຍມາຈົນໄດ້ 3-2 ລ້ານນີ້ກໍຊື້ເຂົ້າກິນ. ອໍ ຊື້ເຂົ້າກະປ໋ອງເອົາ. ຄືເກົ່າ. ຄືເກົ່າ ຈັກຊິເຮັດແນວໃດ. ລູກຫຼານໄປໃສໝົດດຽວນີ້ລຸງ? ມີແຕ່ໄປເຮັດວຽກເຂົາ ໄປຫາໄຮ່. ໄປໄຮ່ ຈູດກໍບໍ່ໄໝ້ຊ້ຳ. ຈູດບໍ່ໄໝ້. ເອີ ຈູດກໍບໍ່ໄໝ້ຊ້ຳ ຈູດຫວ່າງຝົນຕົກຊ້ຳ. ດຽວນີ້ກໍໄປເກັບຄືນ ຂີ້ເຫຍື້ອທີ່ວ່າຈູດບໍ່ໄໝ້. ຈັກໜ້ອຍກໍລົງໄປຂຸດ ຢາກຂຸດອັນນ່າ ຂຸມມັນຕົ້ນອີກ. ອໍ ຢາກປູກເຂົ້າແດ່ ກໍຢູ່ຫັ້ນ. ອາຊີບກໍຄືເຮັດມັນຕົ້ນ ເຮັດສວນມັນຕົ້ນ ແລ້ວກໍປູກເຂົ້າ. ເອີ ປູກເຂົ້າ ເຮັດສີ່ຫ່າງໆເອົາ ກໍປູກເຂົ້າເຄິ່ງໜຶ່ງ. ອໍ ປູກມັນຕົ້ນເຄິ່ງໜຶ່ງ. ຈະເຮັດແນວໃດ? ມີແຕ່ພວກເດັກນ້ອຍແຫຼະເຮັດ ກັບປ້າເຈົ້າຫັ້ນແຫຼະເຮັດ. ລຸງກໍບໍ່ໃຫ້ເວົ້າເນາະ ຖ້າເຫັນຢູ່ໃສກໍຄືຢູ່ຫັ້ນຕະຫຼອດແຫຼະເນາະ. ຢູ່ນີ້ຕະຫຼອດເລີຍນີ້ ໂທດກັບເທວະບຸດເທວະດານີ້ມາປ້ອນໃຫ້ນີ້ ເຈົ້າມາກຳເວນແນວໃດນີ້. ເນາະທຸກຄົນເນາະ ກໍຄືວ່າແຫຼະ ບ່າວໄທບ້ານນອກກໍມາຢ້ຽມມາຢາມເພິ່ນຕະຫຼອດເນາະທຸກຄົນ ກໍບໍ່ໄດ້ປະບໍ່ໄດ້ຖິ້ມເນາະ. ມື້ໃດທີ່ບ່າວໄທບ້ານນອກມີເງິນນະ ພໍໄດ້ຊື້ນັ້ນຊື້ນີ້ກໍມາຝາກໃຫ້ເພິ່ນຢູ່ພີ່ນ້ອງເນາະ. ມື້ນີ້ກໍມາຢ້ຽມມາຢາມ ຈາກ FC ເພິ່ນໃຫ້ມາຢ້ຽມມາຢາມລຸງອີກແລ້ວເນາະ ກໍເປັນລຸງແທ້ໆຂອງບ່າວໄທບ້ານນອກນີ້ແຫຼະເນາະ. ເພິ່ນກໍໄດ້ຝາກມີມາມ່າມາໃຫ້ມື້ນີ້ເດີ. ຈາກ FC ຢູ່ໄທ ຄົນໄທຢູ່ປະເທດໄທ ເຂົາເຫັນຄລິບທີ່ຂ້ອຍເອົາລົງແລ້ວ ເພິ່ນກໍຮູ້ຕົນສົງສານ ເພິ່ນຢາກຊ່ອຍເລັກໆນ້ອຍໆ ຢາກເຮັດບຸນນັ້ນແຫຼະ ແຕ່ວ່າເພິ່ນກໍບໍ່ໄດ້ມີຫຼາຍດອກ ຈາກພີ່ກວຍຕຽວຕາບອດພັດທະຍາບໍ? ອໍ ຈາກພີ່ກວຍຕຽວຕາບອດພັດທະຍາເນາະ ລາວຝາກໃຫ້ລຸງຂອງບ່າວໄທບ້ານນອກເນາະ. ຕອນນີ້ບ່າວໄທບ້ານນອກກໍມາຝາກໃຫ້ລຸງແລ້ວເນາະ ກໍຊິມີປາກະປ໋ອງເນາະ ອັນນີ້ເປັນປາກະປ໋ອງ ປາກະປ໋ອງແພັກໜຶ່ງ ແລ້ວກະມາມ່າແພັກໜຶ່ງເນາະ ແກັດໜຶ່ງເນາະທຸກຄົນເນາະ. ອັນນີ້ເງິນ 200,000 ກີບເດີເງິນ. ໂອ້ ຂອບໃຈ. ເພິ່ນໃຫ້ຊື້ເກືອແປ້ງນົວຫັ້ນແຫຼະ ເພິ່ນຢາກຊ່ອຍຫຼາຍຢູ່ ແຕ່ວ່າເພິ່ນກະບໍ່ມີ ຄືວ່າແຫຼະ ເພິ່ນກະຊ່ອຍໄດ້ເທົ່າທີ່ເພິ່ນຊ່ອຍໄດ້ເນາະ. ຈ້າ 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 ຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈດີ ກໍໄດ້ກິນຍ້ອນແຫຼະນີ້ ຄິດເອຕົ້ນພໍແລ້ວແຫຼະ ຈັກຍ່າງບໍ່ໄດ້ໄປບໍ່ເປັນນີ້ ກໍຈັກຊິເຮັດແນວໃດ ມີແຕ່ເບິ່ງໝູ່ເບິ່ງຄູ່ ຫາເງິນຫາຄຳ ຜູ້ໄປຮັບຈ້າງຈີນຈ້າງລາວ ມີແຕ່ເບິ່ງໝູ່ຊື່ໆ ນັບແຕ່ໄປແອ່ນໄປລົມນຳໝູ່ກໍບໍ່ໄດ້ ລໍຖ້າແຕ່ໝູ່ຄືນເຮືອນ ໄປເວົ້ານຳໝູ່ ບັດຍາມນີ້ລະດູມັນເຮັດວຽກເຮັດງານ ຄືວ່າໝູ່ຮັກ ໝູ່ບໍ່ຮັກໝູ່ບໍ່ແພງ ເມົາແຕ່ເຂົາເຮັດວຽກໄປຮັບຈ້າງຈີນນີ້ແຫຼະ ໄປກໍຫາເຂົ້າກະປ໋ອງກິນຍາມນີ້ ຍາກ. ຍາກແຫຼະ ເປັນຈັ່ງຊີ້ເນາະ ຈັກຊິເຮັດຫຍັງໄດ້ເນາະ. ເຮັດຈັ່ງໃດ ກິນຮາກໄມ້ຮາກຕອກຫຍັງກໍຄືເກົ່າ ມັນບໍ່ດີ ຈັກຢູ່ເປັນແນວໃດ ພະຍາດຫຍັງມັນໂພດແຫຼະ. ຈັກເປັນພະຍາດຫຍັງກໍບໍ່ຮູ້ເນາະ ນັ້ນແຫຼະ ແລ້ວກໍພິການຫຼາຍປີແລ້ວ 10 ເທົ່າໃດເກາະ? 10 ແຕ່ 2010 ດຽວນີ້ 2010 ເນາະ 26 ກະ 26 ປີແລ້ວ. ເອີ 26 17 ປີແລ້ວ 17 ປີແລ້ວເນາະ. ແລ້ວອາຍຸເທົ່າໃດເກາະ ອາຍຸເຈົ້າຕອນນີ້ລຸງ? ອາຍຸດຽວນີ້ບໍ່ 66 ພຸ້ນແຫຼະ. 66 ປີ. ໂຕ 66 ປີທຸກຄົນເນາະ ແລ້ວກະລາວສູ້ມາ 17 ປີເນາະ 17 ປີເນາະ ລາວບໍ່ໄດ້ໄປໃສເລີຍ 17 ປີ ນັ່ງແຕ່ໝ່ອງເກົ່ານີ້ແຫຼະທຸກຄົນເນາະ. ສາເຫດທີ່ລາວລົ້ມກໍຄືວ່າແຫຼະ ລົ້ມແລ້ວກະເປັນຈັ່ງຊີ້ເລີຍເນາະ. ເອີ ລົ້ມ ບໍ່ແມ່ນວ່າຕົກລົດຕົກລາງ ແມ່ນ ມີແຕ່ລົ້ມລ້າໆນີ້ ບໍ່ໄດ້ຜິດຫຍັງ. ລົ້ມລ້າໆ ແລ້ວກະລົ້ມລຸກຂຶ້ນມາເປັນ ລຸກບໍ່ໄດ້ເລີຍນະ. ເອີ ລຸກ ລົ້ມແລ້ວກໍເປັນຈັ່ງຊີ້ເລີຍ ລຸກບໍ່ໄດ້ເລີຍເນາະ. ນີ້ຄູ່ມື້ນີ້ຍາມແດດໄດ້ເອົານີ້ ຮ້ອນ ເອີ ຮ້ອນນີ້ເຊັດຫົວນີ້ມັນເຢັນໆໜ້ອຍໜຶ່ງນີ້ ຄັນບໍ່ເຮັດອັນນີ້ກໍມັນຮ້ອນໂພດ. ລຳບາກເນາະທຸກຄົນເນາະ ລຳບາກ. ລູກເມຍຜູ້ຕັກນ້ຳໃຫ້ກໍ ມື້ໜຶ່ງຈັກເທົ່າໃດຄຸກໍບໍ່ພໍ. ລຳບາກຕົວເອງຍັງບໍ່ພໍເນາະ ລຳບາກລູກເມຍນຳອີກເນາະ. ລຳບາກລູກລຳບາກເມຍອີກ. ບາງເທື່ອກໍມີພວກເດັກນ້ອຍມານີ້ ເອົາ ລູກຫຼານເອີຍ ຕັກນ້ຳໃສ່ກະຕິກໜ້ອຍແດ່ ຢາກຫົດຫົວໃຫ້ມັນເຢັນໆ. ພວກເດັກນ້ອຍຜູ້ຟັງຄວາມມັນຕັກໃຫ້. ຈັກຊິແກ້ໄຂຈັ່ງໃດ. ຜູ້ບໍ່ຟັງຄວາມກໍ ໂອ້ຍ ວ່າຂີ້ຄ້ານລູກເອີຍ ໂອ້ຍ ກໍແລ້ວໄປ ເຮັດຈັ່ງໃດ. ຫົວໃສ່ເຂົາຊື່ໆ ຢາກຮ້າຍເຂົາກໍບໍ່ເປັນ. ລູກເມຍກໍໄປເຮັດໄຮ່ເຮັດສວນ ບໍ່ແມ່ນວ່າເຂົາຢູ່ນັ່ງແຕ່ບ່ອນດຽວເຝົ້າຄູ່ມື້. ມື້ເຮັດວຽກເຮັດງານ ເທົ່າມັນແລ້ວວຽກ ຄັນບໍ່ໄດ້ເຮັດວຽກເຮັດງານກໍໄປຮັບຈ້າງຈີນນີ້. ມື້ໜຶ່ງ 100,000 ກໍໄປ. ບາງເທື່ອກໍໝູ່ໃຫ້ໄປປູກມັນຕົ້ນນຳໝູ່ ໝູ່ໃຫ້ເທົ່າໃດກໍແລ້ວແຕ່. ນີ້ແມ່ນເຮືອນຂອງລາວເນາະ ກໍຊິປະມານນີ້ແຫຼະທຸກຄົນ. ເວລາຝົນຕົກກະຕາມທີ່ເຫັນແຫຼະເນາະ ສັງກະສີກະສອດເບິດແລ້ວເນາະ. ສັງກະສີກໍສອດເບິ່ງ ມັດອີກເບື້ອງທາງເບື້ອງນັ້ນ ຢ້ານລົມມາກາງຄືນ. ມັນເປັນໝອດເປັນດອກໝົດນີ້. ຢູ່ເວນ ທັງໄດ້ຍິນຂ່າວເຂົາວ່າຝົນຕົກທາງວຽງຈັນບໍ ວ່າເຮືອນເພໝົດ ໝາກເຫັບຕົກວ່າ. ລາວກໍເບິ່ງຂ່າວເບິ່ງນັ້ນຢູ່ເນາະທຸກຄົນເນາະ. ນີ້ແຫຼະເຮືອນຊານ ກໍບໍ່ໄດ້ນີ້ ຢູ່ນຳກັນສີ່ຄົນເນາະ ທັງລູກສອງ ສີ່ທັງພໍ່ທັງແມ່ແຫຼະ ຢູ່ນຳລາວແຫຼະ ສີ່ທັງລາວຫັ້ນແຫຼະທຸກຄົນເນາະ. ແຕ່ຄືວ່າແຫຼະ ລູກກໍຄືວ່າ ລູກກໍເຮັດວຽກເຮັດງານກໍຍັງບໍ່ເປັນບໍ່ເກັ່ງປານໃດເນາະ ຊອກຫາເງິນຫາຄຳ ເພິ່ນກໍເຮັດຢູ່ ຮັບຈ້າງຢູ່ ຮັບຈ້າງແຕ່ລະວັນເນາະ. ແຕ່ລູກສາວລູກຊາຍບໍ່ຢູ່ມື້ນີ້ເນາະ. ລູກຊາຍກໍຫັ້ນເດ້ ນອນຫາກໍມາ. ນອນບໍ່? ມາແລ້ວບໍ່? ມາແຕ່ 12 ໂມງນີ້ ແມ່ນີ້ກັບລູກສາວກໍໄປເພນແລງນີ້. ລາວໄປໄຮ່ ແລ້ວກໍລາວມາກ່ອນ 12 ໂມງ ແລ້ວກໍລາວພັກຜ່ອນເນາະ. ພັກຜ່ອນ ແລ້ວກໍລູກສາວກັບເມຍບັດນີ້ກໍໄປອີກ ຕອນແລງນີ້. ໄປອີກ ຕອນແລງອີກ ເທົ່າ 5 ໂມງພຸ້ນແຫຼະຈັ່ງມາ. ຂອງເຮັດມັນຕອນແລງນີ້ມັນໄຄໆແດ່ ມັນອ່ອນໆແດ່ແດດນີ້. ໂດຍ ໂດຍ ໂດຍ. 12 ໂມງກໍມາກິນເຂົ້າກິນນ້ຳ ພັກຜ່ອນຊົ່ວຄາວໜຶ່ງ. ໂດຍ ເນາະ. ກັບເຮັດຕອນແລງນີ້ອີກ. ໂອ້ ຊີວິດແມ່ງລຳບາກເນາະ. ໂອ້ ກາຍວ່າ ກາຍແຕ່ລຳບາກ ກາຍແຕ່ຫຍັງນີ້ ບໍ່ມີແນວຈະເວົ້າ. ຊຸມື້ນີ້ແຮງຫາເງິນຍາກອີກ ແຮງເພິ່ນແຮງຢູ່ໝ່ອງເກົ່າອີກ. ໂອ້ຍ ມີແຕ່ຖ້າກິນນຳລູກນຳເມຍເທົ່ານັ້ນແຫຼະ. ເປັນອັນນີ້ ເຮືອນຄົວກໍຢ່າເພ ທັງເຮືອນຄົວກໍເຮັດກິນນະ ຢາກເວນອັນນີ້ແຫຼະ ບ່ອນເຮັດກິນກໍບໍ່ໄດ້ ຢາກຢູ່ແຮງວ່າ ບໍ່ຄອງຊິຕັ້ງເຮືອນແປ້ນເຮືອນກໍ່ຫຍັງ. ຂໍແຄ່ມີກິນຍາມມື້ແລງກໍພໍເນາະ. ໄດ້ກິນຕອນແລງຕອນເຊົ້າ ໄດ້ບໍ່ຂາດຄາບ ແລ້ວກໍພໍແລ້ວຢູ່. ນີ້ບາງເທື່ອຝົນຕົກເດືອນ 7 ເດືອນ 8 ນີ້ໂຍ ຊ່ວງນັ້ນແຮງລຳບາກເນາະ ລູກເມຍກໍໄປໃສບໍ່ໄດ້. ໄປໃສບໍ່ໄດ້ ວຽກງານຈີນ ຈີນກໍບໍ່ເຮັດອີກ ແຮງຢູ່ທ້ອງເປົ່າຄູ່ມື້. ນີ້ແຫຼະທຸກຄົນ ບ່າວໄທບ້ານນອກກໍເມື່ອຍເນາະ ໄປຫາເພິ່ນ ຄືວ່າແຫຼະ ກໍໄດ້ແຕ່ເບິ່ງເນາະ ເພາະວ່າທາງບ້ານນອກ ຖ້າບ່າວໄທບ້ານນອກກໍບໍ່ຄ່ອຍມີຄືກັນທຸກຄົນ ຢາກຊ່ອຍເພິ່ນ ກໍທາງຄອບຄົວກໍຫຼາຍຄືກັນ ກໍເລີຍວ່າມາ ກໍຄືວ່າແຫຼະ ມາຢ້ຽມມາຢາມຊື່ນີ້ແຫຼະເນາະ. ກໍມີຂອງຝາກຂອງຕ້ອນຈາກ FC ເນາະ ຈາກຜູ້ໃຫຍ່ໃຈດີຢູ່ປະເທດໄທເນາະທຸກຄົນເນາະ ທີ່ຝາກໃຫ້ເພິ່ນກໍຫຼາຍຄົນຢູ່ ເຄີຍຝາກມາແຕ່ລະເທື່ອທຸກຄົນເນາະ. ນີ້ເພິ່ນກໍໄດ້ກິນ ພໍໄດ້ໃຊ້ຊີວິດແຕ່ລະມື້ເນາະ. ເອົາ ລຸງຈັ່ງໃດກໍສູ້ໆຄືເກົ່າແຫຼະເນາະ. ເຈົ້າ ເຈົ້າ. ບັດລູກເມຍມາກໍຝາກບອກເພິ່ນວ່າປະເທດ FC ຜູ້ໃຫຍ່ໃຈດີຈາກປະເທດໄທເອົາໃຫ້ ປາກະປ໋ອງກັບເງິນ 200,000 ເດີ. ເຈົ້າ. ຂອບອົກຂອບໃຈຫຼາຍ ໆ. ໂດຍ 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 ໂດຍ. ໄດ້ໃຫ້ເຈົ້າໄປຊື້ເຂົ້າກະປ໋ອງເຂົ້າກະໂລກໍຍັງດີເນາະ. ນີ້ແຫຼະ ອັນນີ້ເຂົ້ານັ້ນ ເຂົ້າເຈົ້າຖົງນ້ອຍຫັ້ນກະ 120,000 ເດ້ຫັ້ນ. 120,000 ເນາະ. ຍັງບໍ່ທັນກິນຊ້ຳ. ຍັງບໍ່ທັນກິນຊ້ຳ. 120,000 ອັນນີ້ພໍດີແຫຼະ ຍັງເຫຼືອແຕ່ 80 ພັນ. ເຕີມເຂົ້າໄປເນາະ. ຊື້ 120,000 ກໍຍັງເຫຼືອ 80 ພັນ ຊື້ປາແດກ ແປ້ງນົວ ໝາກເຜັດ. ໂດຍ ໂດຍ ໂດຍ. ຫັ້ນແຫຼະ ເພິ່ນໃຫ້ກຳລັງໃຈລຸງຄືເກົ່າ. ອ້າວ ເທົ່ານັ້ນເດີ. ເຈົ້າ ເຈົ້າ. ດຽວມື້ໜ້າມາຫຼິ້ນນຳໃໝ່ເດີ. ເຈົ້າ. ໂອເຄ ໂອເຄ. ອ້າວ ຢູ່ດີມີແຮງ ທຸກຄົນ.